ບາຍດີ, ຂ້າພະເຈົ້າຊື່ນາງ ປານີ ວົງແກ້ວ, ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງທົ່ງມີໄຊ, ທັງເປັນຜູ້ປະສານງານໂຄງການໂຊລາກະເສດ ແລະ ການຜະລິດເປັນສິນຄ້າຂະໜາດນ້ອຍຂັ້ນເມືອງທົ່ງມີໄຊ. ເມືອງທົ່ງມີໄຊມີຈຳນວນບ້ານທັງໝົດ 13 ບ້ານ ແລ້ວກໍມີເປົ້າໝາຍຂອງໂຄງການໂຊລາກະເສດ ແລະ ການຜະລິດເປັນສິນຄ້າວຽກໂພຊະນາການນີ້ກໍມີ 13 ບ້ານ. ສະບາຍດີ, ຂ້າພະເຈົ້າຊື່ ສິງໄຊ ກອງມະນີ, ເປັນຫົວໜ້າໜ່ວຍງານບໍລິຫານຫ້ອງການກະສິກຳ ແລະ ປ່າໄມ້ເມືອງທົ່ງມີໄຊ ແລ້ວກະເປັນຮອງປະສານງານໂຄງການໂຊລາກະເສດ ແລະ ການຜະລິດສິນຄ້າຂະໜາດນ້ອຍ ປະຈຳຢູ່ເມືອງທົ່ງມີໄຊນີ້ເນາະ ແລ້ວກະຮັບຜິດຊອບໂດຍກົງວຽກງານອົງປະກອບທີ 3 ກໍຄືວຽກໂພຊະນາການຂອງໂຄງການຫັ້ນ. ໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການໃນໄລຍະຜ່ານມາ ຖືວ່າເຮົາໄດ້ສົ່ງເສີມຢູ່ສອງເປົ້າໝາຍ. ອັນທີໜຶ່ງແມ່ນສວນຄົວຂອງໂຮງຮຽນເນາະ, ຖືວ່າເຮົາໄດ້ເຂົ້າໄປສົ່ງເສີມການສ້າງລະບົບນ້ຳ, ການສ້າງສວນຄົວເນາະ, ກິດຈະກຳສວນຄົວຢູ່ໃນໂຮງຮຽນຫັ້ນ. ຖືວ່າເມືອງຂອງພວກເຮົາລະແມ່ນໄດ້ຮັບການຈັດຕັ້ງປະຕິບັດຢູ່ 10 ໂຮງຮຽນນຳກັນເນາະ, ຖືວ່າເປັນໂຮງຮຽນປະຖົມສົມບູນ 10 ແຫ່ງເນາະ ພາຍໃນເມືອງຫັ້ນ. ແລ້ວຈາກນັ້ນເຮົາກໍມີການສົ່ງເສີມການປູກພືດຜັກສວນຄົວຢູ່ພາຍໃນບ້ານເນາະ, ອັນນີ້ກໍຖືວ່າ 13 ບ້ານນີ້ ຄັດເລືອກເອົາຄອບຄົວເປົ້າໝາຍເນາະ, ໂດຍສະເພາະແມ່ນຄອບຄົວທີ່ມີຄວາມທຸກຍາກ, ຄອບຄົວແມ່ຍິງເປັນຫົວໜ້າຄອບຄົວເນາະ, ແລ້ວກະບັນດາເຜົ່າ ແລ້ວກະຄອບຄົວໄວໜຸ່ມ, ໂດຍສະເພາະແມ່ນແມ່ຍິງໄວຈະເລີນພັນ ອາຍຸ 15 ຫາ 49 ປີຫັ້ນເນາະ, ອັນນີ້ເຮົາກໍໄດ້ຄັດເລືອກ. ຈາກນັ້ນເຮົາກໍມີການຝຶກອົບຮົມຄວາມຮູ້ດ້ານໂພຊະນາການເນາະ ໃຫ້ແກ່ຄອບຄົວເປົ້າໝາຍ, ໃຫ້ແກ່ກຸ່ມເປົ້າໝາຍຫັ້ນເນາະ, ອັນນີ້ໃຫ້ຄວາມຮູ້ດ້ານວຽກງານໂພຊະນາການ, ວຽກງານການປູກການລ້ຽງເນາະ. ຫຼັງຈາກນັ້ນເຮົາກະມີການຝຶກອົບຮົມ ໂດຍສະເພາະແມ່ນການປູກພືດຜັກສວນຄົວ ແລ້ວກະການລ້ຽງສັດປີກ ໃຫ້ແກ່ຄອບຄົວທີ່ໄດ້ຮັບການຄັດເລືອກຫັ້ນເນາະ, ແລ້ວກະນຳພາຄອບຄົວຂຽນໃບສະເໜີຂໍທຶນນຳໂຄງການ. ພາຍຫຼັງທີ່ວ່າໄດ້ຮັບທຶນແລ້ວເນາະ ກະໄດ້ມອບທຶນຈຳນວນດັ່ງກ່າວໃຫ້ແຕ່ລະຄອບຄົວໄປຈັດຕັ້ງປະຕິບັດກິດຈະກຳຂອງແຕ່ລະຄອບຄົວຫັ້ນ. ໃນປີ 2022 ຜ່ານມາ ເຮົາໄດ້ມອບທຶນສົ່ງເສີມກິດຈະກຳສວນຄົວນີ້ໄປຢູ່ 90 ຄອບຄົວເນາະ, ມູນຄ່າ 90 ລ້ານກີບ. ຖືວ່າເປົ້າໝາຍກໍໃຫ້ຄອບຄົວທີ່ໄດ້ຮັບທຶນຫັ້ນໄປເຮັດກິດຈະກຳເນາະ ດ້ານການປູກພືດຜັກສວນຄົວ ແລ້ວກະການລ້ຽງສັດປີກເນາະ ທີ່ວ່າເພື່ອບໍລິໂພກຮັບໃຊ້ໃນຄົວເຮືອນຫັ້ນເນາະ. ຊື່ນາງຊອນ ຢູ່ບ້ານນານອກ ເມືອງໂຮງມີໄຊ, ທຳນາປູກເຂົ້າມາຫຍັງໄປ. ເປັດໄກ່ນີ້ກໍໄດ້ລ້ຽງຢູ່? ເປັດໄກ່ກໍໄດ້ລ້ຽງ ແຕ່ບໍ່ໄດ້ລ້ຽງຫຼາຍ. ເຮົາໄດ້ຮັບທຶນຈາກໂຄງການນີ້ຫຼາຍເນາະ? ໂຄງການເອົາມາ ໂຄງການ ສກຂ ເປັນລ້ານໜຶ່ງກີບ. ເອົາມາຊື້ແນວພັນເປັດໄກ່ ກະແນວພັນອັນນັ້ນ ປູກຜັກຫັ້ນ ແລ້ວກໍມາຊື້ອັນຕາໜ່າງກັງນີ້ ສັງກະສີນີ້ ຜ່ານມາກໍໄດ້ຂາຍເຮືອເລັກນ້ອຍໄປຊີ້ນະວະ ສອງສາມຊຸດ ອ້າວ ໄດ້ເຮືອລະສອງສາມແສນ. ເປັດກະໄດ້ຂາຍ ເດືອນໜຶ່ງສອງເດືອນກະຂາຍອອກໄປເດ້ ເຫຼືອກິນແລ້ວກະຂາຍ.